ສານສະແດງຄວາມເສົ້າສະຫຼົດໃຈຈາກທ່ານປະທານປະເທດ, ຈາກນາຍົກລັດຖະມົນຕີ, ຈາກທ່ານລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງຄູ່ຮ່ວມຕຳແໜ່ງຝ່າຍໄທ ແລະ ກົມສົມເດັດພະເທບພະລາຊະສຸດາສະຫຍາມບໍລົມລາຊະກຸມາຣີ ຕໍ່ກັບການສິ້ນພະຊົນຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາຊະຊົນລະນີພັນປີຫຼວງແຫ່ງລາຊະອານາຈັກໄທ. ວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ. ຂ້າພະເຈົ້າຮູ້ສຶກໂສກເສົ້າເສຍໃຈຢ່າງສຸດຊຶ້ງ ທີ່ໄດ້ຮັບຊາບຂ່າວການສິ້ນພະຊົນຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາຊະຊົນລະນີພັນປີຫຼວງແຫ່ງລາຊະອານາຈັກໄທ ໃນວັນທີ 24 ຕຸລາ 2025. ສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາຊະຊົນລະນີພັນປີຫຼວງ ເປັນຜູ້ທີ່ມີຈິດໃຈສູງສົ່ງ, ເມດຕາກະລຸນາ, ມີຄວາມປີຊາສາມາດ. ຕະຫຼອດຊີວິດຂອງພະອົງໄດ້ອຸທິດເພື່ອຄວາມສະຫງົບສຸກ ແລະ ຄວາມຢູ່ດີກິນດີຂອງປວງຊົນຊາວໄທ. ພະອົງໄດ້ປະກອບສ່ວນສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຖານບ້ານໃກ້ເຮືອນຄຽງ ລະຫວ່າງລາຊະອານາຈັກໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ພັດທະນາ ແລະ ຈະເລີນງອກງາມດັ່ງໃນປັດຈຸບັນ. ການຈາກໄປຂອງພະອົງບໍ່ພຽງແຕ່ເປັນການສູນເສຍແມ່ຜູ້ຍິ່ງໃຫຍ່ທີ່ເປັນມິ່ງຂວັນ, ເປັນທີ່ເຄົາລົບຮັກ ແລະ ເທີດທູນສັກກາລະຂອງປວງຊົນຊາວໄທທັງຊາດເທົ່ານັ້ນ, ແຕ່ຍັງເປັນການສູນເສຍຍາດມິດທີ່ໃກ້ຊິດ, ຜູ້ທີ່ມີຄຸນງາມຄວາມດີອັນໃຫຍ່ຫຼວງຂອງປະຊາຊົນລາວອີກດ້ວຍ. ຕາງໜ້າປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມໄວ້ອາໄລຢ່າງສຸດຊຶ້ງ ແລະ ແບ່ງເບົາຄວາມທຸກໂສກມາຍັງພະບາດສົມເດັດ ແລະ ພະບໍລົມວົງສານຸວົງທຸກພະອົງ, ພ້ອມດ້ວຍປະຊາຊົນຊາວໄທທຸກທົ່ວໜ້າມາ ນະ ໂອກາດນີ້ດ້ວຍ. ຂໍໃຫ້ດວງວິນຍານຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາຊະຊົນລະນີພັນປີຫຼວງ ຈົ່ງໄປສູ່ສຸຄະຕິດ້ວຍເຖີດ. ດ້ວຍຄວາມນັບຖືຢ່າງສູງ, ທອງລຸນ ສີສຸລິດ. ພ້ອມນັ້ນ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລາຊະສຸດາສະຫຍາມບໍລົມລາຊະກຸມາຣີແຫ່ງລາຊະອານາຈັກໄທ. ພ້ອມນັ້ນ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງພະນະທ່ານ ອະນຸທິນ ຊານວີລະກູນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ແລະ ພະນະທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງພະນະທ່ານ ສີຫະສັກ ພວງເກດແກ້ວ ລັດຖະມົນຕີວ່າການກະຊວງການຕ່າງປະເທດແຫ່ງລາຊະອານາຈັກໄທ.